第四课ເນາະ ບົດທີ 4 ນັ້ນເອງນະ. ຢູ່ໃນບົດນີ້ເຮົາຈະມາຮຽນຄຳກິລິຍານຳກັນເນາະ. ເຮົາມາເບິ່ງກ່ອນວ່າແຕ່ລະໂຕນັ້ນອ່ານວ່າແນວໃດເນາະ. 第一个ເນາະ ຕົວທີໜຶ່ງ 有ເນາະ 有 有 会 会 能 能 可以 可以 想 想 要 要ເນາະ. ເຮົາມາເບິ່ງວ່າແຕ່ລະໂຕນັ້ນມີຫຼັກການ ຫຼືວ່າວິທີການໃຊ້ແນວໃດເນາະ. 第一个ເນາະ ໂຕທຳອິດເນາະ 有 有. ກ່ອນອື່ນເຮົາມາເບິ່ງວ່າ 有ມີບໍ່ມີບໍລິບົດແປວ່າຫຍັງເນາະ ກໍຄື 有ແປວ່າມີນັ້ນເອງນະ 有. ໂຄງສ້າງປະໂຫຍກນະ ກໍຄືສະຖານທີ່ຕາມດ້ວຍ 有 ແລະ ຕາມດ້ວຍຄຳປະກອບນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 我家有很多小狗ເນາະ. 家ຕົວນີ້ກໍຈະເຮັດໜ້າທີ່ເປັນຄຳນາມສະຖານທີ່ນັ້ນເອງເນາະ. 我家有很多小狗ເນາະ. 有ນະ ມີ. 我家有很多小狗ເນາະ. ປະໂຫຍກນີ້ກໍຈະແປວ່າ 家ແປວ່າບ້ານເນາະ 很多ຫຼາຍ 小狗ໝາເນາະ. ສະນັ້ນປະໂຫຍກນີ້ກໍຈະແປວ່າ ເຮືອນຂອງຂ້ອຍເນາະ ຫຼືວ່າບ້ານຂອງຂ້ອຍນັ້ນມີໝາຫຼາຍຕົວເນາະ. 很多小狗ກໍຈະເປັນຄຳປະກອບນັ້ນເອງເນາະ 很多小狗ເນາະ 小狗ເປັນຄຳປະກອບໄປ. ອີກປະໂຫຍກໜຶ່ງເນາະ 我们学校有很多帅哥ເນາະ. 我们学校有很多帅哥ເນາະ. 我们ພວກຂ້ອຍ ພວກເຮົາເນາະ. 学校ຕົວນີ້ກໍຈະເຮັດໜ້າທີ່ເປັນສະຖານທີ່ນັ້ນເອງນະ ຄຳນາມສະຖານທີ່. 我们学校ເນາະ ໂຮງຮຽນຂອງພວກເຮົາເນາະ. 有ຄືເກົ່າເນາະ ກໍຄືມີເນາະ. 很多ຫຼາຍ 帅哥 帅哥ກໍຄືຄົນຫຼໍ່ນັ້ນເອງເນາະ. 我们学校有很多帅哥 ໂຮງຮຽນຂອງພວກເຮົາ ໂຮງຮຽນຂອງພວກຂ້ອຍເນາະ ມີຄົນຫຼໍ່ຫຼາຍຄົນນັ້ນເອງເນາະ. ປະໂຫຍກຕໍ່ໄປເນາະ 现在办公室里有人吗ເນາະ 有人吗ເນາະ. ປະໂຫຍກນີ້ກໍຈະເປັນຄຳຖາມນັ້ນເອງເນາະ ຄືເກົ່າເນາະ ກໍຄື 办公室ສະຖານທີ່ນະ 办公室 有ຍັງຄົງໄວ້ຄືເກົ່າເນາະ ມີເນາະ. ຄຳປະກອບກໍຄື 人ເນາະ 有人吗ເນາະ ມີຄົນບໍ່ເນາະ. 办公室ແປວ່າຫ້ອງການ 里ແປວ່າໃນເນາະ ຢູ່ໃນຫ້ອງການນັ້ນເນາະ. ຕອນນີ້ເນາະ 现在ນັ້ນເອງ 现在办公室里有人吗ເນາະ ຕອນນີ້ ຫຼືວ່າດຽວນີ້ເນາະ ມີຄົນຢູ່ຫ້ອງການບໍ່ເນາະ 有ນັ້ນເອງ. 下一个ເນາະ ຕົວນີ້ກໍຈະເປັນຫຍັງ? ຕົວນີ້ມາກໍຈະມີປະທານເນາະ ຕົວປະທານເນາະ ຫຼືວ່າ subject ນັ້ນເອງ ຕົວປະທານເນາະ ຕົວປະທານຕາມດ້ວຍ 有 有 ຕາມດ້ວຍຄຳປະກອບເຊັ່ນເກົ່າເນາະ. ເມື່ອກີ້ນີ້ເປັນສະຖານທີ່ແມ່ນບໍ່ເນາະ ບັດນີ້ປ່ຽນມາເປັນຕົວປະທານເນາະ. ເຮົາມາເບິ່ງຄືເກົ່າເນາະ ວ່າຈະມີໂຄງສ້າງແນວໃດເນາະ. ກ່ອນອື່ນໝົດເນາະ ເຮົາມາເບິ່ງເນາະ 我ຕົວນີ້ກໍເຮັດໜ້າທີ່ເປັນປະທານຂອງປະໂຫຍກເນາະ 有ມີຄົງໄວ້ຄືເກົ່າ 钱ເນາະ 我有ຄຳກິລິຍາ 我ຕົວປະທານ 钱ຄຳປະກອບເນາະ 我ຂ້ອຍ 有ມີ 钱ແປວ່າເງິນເນາະ. ເຊິ່ງປະໂຫຍກນີ້ແປວ່າຂ້ອຍມີເງິນເນາະ 我有钱ນັ້ນເອງເນາະ. ອີກຕົວໜຶ່ງ 你有房子吗 你有房子吗 ກໍລະນີນີ້ເຮົາໃຊ້ໄປຖາມເຂົາເນາະ 你有房子吗ເນາະ ເຈົ້າມີຫ້ອງບໍ່ເນາະ 房子ແປວ່າຫ້ອງນັ້ນເອງເນາະ. 你有车吗 车ແປວ່າລົດເນາະ. ຕົວນີ້ເຮົາກໍສາມາດປ່ຽນຄຳປະກອບໄດ້ເນາະ 你有ເນາະ ຕົວນີ້ເຮົາກໍຄົງໄວ້ຄືເກົ່າ 你有 ເຮົາຢາກຖາມເຂົາວ່າ ເຂົາມີອີ່ຫຍັງບໍ່ ມີຫຍັງບໍ່ ກໍວ່າໄປເນາະ. 你有这个吗ເນາະ ເຈົ້າມີອັນນີ້ບໍ່ເນາະ. 你有手机吗ເນາະ ເຈົ້າມີໂທລະສັບບໍ່. ຕົວນີ້ເຮົາສາມາດປ່ຽນໄດ້ເລີຍເນາະ ກໍຄືປ່ຽນຄຳປະກອບເນາະ 吗ກໍຍັງຄົງໄວ້ຄືເກົ່າເນາະ ຕົວນີ້. ສົມມຸດວ່າ ໂຕ ຕົວນີ້ເດ 他 ກໍຄືຕົວປະທານເນາະ 他没有 ກໍຄືບໍ່ມີນະ 没有车 他没有车 ແປວ່າລົດເນາະ 他没有车 他没有车ເນາະ ຂ້ອຍບໍ່ມີລົດເນາະ ຂ້ອຍບໍ່ມີລົດນັ້ນເອງເນາະ. ສົມມຸດເຮົາຊິຖາມວ່ານີ້ ສົມມຸດເຮົາໃຊ້ຕົວນີ້ເປັນປະໂຫຍກຄຳຖາມເນາະ ຕົວນີ້ 你有车吗ເນາະ 你有车吗ເນາະ. ສົມມຸດເຮົາຕອບ 没有 ເປັນປະຕິເສດແບບນີ້ໄດ້ເລີຍເນາະ 我 ຈະປ່ຽນແຕ່ຕົວນີ້ເນາະ 我没有车ເນາະ ຂ້ອຍບໍ່ມີລົດນັ້ນເອງເນາະ. 下一个ຈະເປັນ 会ເນາະ ຫຼັກການໃຊ້ 会ເນາະ. ເຮົາມາເບິ່ງ ກ່ອນອື່ນເຮົາມາເບິ່ງນຳກັນເນາະວ່າບໍລິບົດຂອງ 会ນັ້ນແປວ່າຫຍັງນັ້ນເອງເນາະ. 会ເປັນໄດ້ສອງຢ່າງ ສາມຢ່າງເນາະ. ໜຶ່ງກໍຄືເປັນຄຳກິລິຍາເນາະ ເປັນຄຳກິລິຍາຈະແປວ່າສາມາດເປັນໄດ້ເນາະ. ຖ້າເປັນຄຳນາມຈະເປັນຫຍັງ? ການປະຊຸມ, ງານສະແດງ, ໂອກາດ ຫຼືວ່າອົງກອນເນາະ ເປັນໄດ້ສອງຢ່າງເນາະ ໜຶ່ງ ສອງນັ້ນເອງເນາະ. 会ເນາະ ໂດຍສ່ວນໃຫຍ່ຈະໃຊ້ໃນກໍລະນີທີ່ປະມານວ່າຖາມຫາເຖິງທັກສະຄວາມສາມາດເນາະ ທັກສະຄວາມສາມາດໃນໂຕຂອງຄົນຄົນນັ້ນນັ້ນເອງເນາະ. ທັກສະການຮຽນຮູ້ນັ້ນເອງເນາະ ທັກສະການຮຽນຮູ້ເນາະ. ໃຊ້ບອກຄວາມເປັນໄປໄດ້ ຫຼື ຄາດຫວັງນັ້ນເອງເນາະ ເພື່ອເສີມຄວາມໝາຍປະທານທີ່ມີຄວາມສາມາດ ຫຼື ມີຄວາມເປັນໄປໄດ້ທີ່ຈະກະທຳກິລິຍານັ້ນໆ ວ່າຈະກະທຳສິ່ງນັ້ນໆນັ້ນເອງເນາະ. ມີໂຄງສ້າງກໍຄື 会 ຕາມດ້ວຍຄຳກິລິຍາເນາະ ຫຼືວ່າເຂົ້າໃຈງ່າຍໆກໍຄື ດ້ານຫຼັງຂອງ 会ນີ້ເນາະ ຈະຕ້ອງເປັນຄຳກິລິຍາ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ ເປັນຄຳກິລິຍາແນວໃດເນາະ. ປະໂຫຍກຕົວຢ່າງທີໜຶ່ງເນາະ 他ເນາະ ກໍຄື subject ໄປເນາະ 会 ເຮົາມາສັງເກດ 会ເຮົາຢູ່ນີ້ 会ເຮົາກໍຢູ່ນີ້ເນາະ ແລະ ດ້ານຫຼັງຂອງ 会ຈະເປັນ ຕົວນີ້ອ່ານວ່າ 说ເນາະ 说ກໍຄືຄຳກິລິຍາການກະທຳເນາະ 说ແປວ່າເວົ້ານັ້ນເອງເນາະ. 会ຕາມດ້ວຍຄຳກິລິຍາເນາະ 说ຕົວນີ້ເຮັດໜ້າທີ່ເປັນຄຳກິລິຍານັ້ນເອງເນາະ. 中文ເນາະ ພາສາຈີນເນາະ 他ລາວ 会ເນາະ 说中文 他会说中文ເນາະ ລາວສາມາດເວົ້າພາສາຈີນໄດ້ ຫຼືວ່າລາວມີທັກສະເວົ້າພາສາຈີນໄດ້ນັ້ນເອງເນາະ ລາວສາມາດເວົ້າພາສາຈີນໄດ້ເນາະ. ສະນັ້ນ 会ຕົວນີ້ກໍຈະແປວ່າລາວມີທັກສະໃນການເວົ້າພາສາຈີນເນາະ ທັກສະຈາກການຮຽນຮູ້ນັ້ນເອງເນາະ ທັກສະການຮຽນຮູ້. ຕໍ່ໄປ 我会ເນາະ 会ຢູ່ນີ້ຄືເກົ່າເນາະ. ສັງເກດດ້ານຫຼັງ ຕົວນີ້ຈະເປັນຄຳກິລິຍາຄືເກົ່າເນາະ ອ່ານວ່າ 写ເນາະ 写ແປວ່າຂຽນ 写ແປວ່າຂຽນເນາະ. 我会写汉字 汉字ຕົວນີ້ແປວ່າອັກສອນຈີນ ຫຼືວ່າຕົວອັກສອນຈີນນັ້ນເອງເນາະ. 我会写汉字ເນາະ ຄວາມໝາຍກໍຄືວ່າ ຂ້ອຍສາມາດຂຽນຕົວອັກສອນຈີນໄດ້ເນາະ ຂ້ອຍສາມາດຂຽນຕົວອັກສອນຈີນໄດ້ ຂ້ອຍຂຽນຕົວອັກສອນຈີນໄດ້ນັ້ນເອງ. ອີກປະໂຫຍກໜຶ່ງ ເຮົາມາເບິ່ງນຳກັນ. 我不会说英语ເນາະ 说ກໍຈະເປັນກິລິຍາຄືກັບຕົວນີ້ຄືເກົ່າເນາະ 说 我不会 ອາດຈະຕ່າງຂຶ້ນມາກໍຄື 不会 ຕົວນີ້ກໍຈະ 会ແປວ່າສາມາດເນາະ ຖ້າເຮົາເຕີມ 不ເຂົ້າໃສ່ 不ໄປໃສ່ເນາະ ກໍຈະແປວ່າບໍ່ສາມາດນັ້ນເອງເນາະ. 我不会说英语 英语ແປວ່າພາສາອັງກິດເນາະ. 我不会说英语ເນາະ ຂ້ອຍບໍ່ສາມາດ ຫຼືວ່າບໍ່ເປັນເນາະ ເວົ້າພາສາຈີນເນາະ ຂ້ອຍເວົ້າພາສາອັງກິດເນາະ ຂ້ອຍເວົ້າພາສາອັງກິດບໍ່ໄດ້ ຫຼືວ່າຂ້ອຍເວົ້າພາສາອັງກິດບໍ່ເປັນເນາະ 我不会ນັ້ນເອງເນາະ 我不会. 第三个ເນາະ ຕົວທີສາມຈະເປັນ 能ເນາະ 能 能ກັບ 会ຈະມີຄວາມສາມາດ ທີ່ແປວ່າສາມາດເນາະ ແປວ່າສາມາດທັງສອງ ຈະມີຄວາມ ຫຼັກການໃຊ້ທີ່ວ່າຄ້າຍໆຄືກັນທີ່ສຸດເນາະ ຄ້າຍໆຄືກັນທີ່ສຸດນັ້ນແຫຼະ. ຫຼັງຈາກນັ້ນຈະອະທິບາຍໃຫ້ຟັງຕາມຫຼັງເນາະ. ເຮົາມາເບິ່ງກ່ອນວ່າ 能 ແປວ່າຫຍັງເນາະ. ບໍລິບົດຂອງມັນກໍຄື ໜຶ່ງ ເປັນໄດ້ຄຳກິລິຍາ ເປັນໄດ້ທັງຄຳນາມນັ້ນເອງເນາະ. ຖ້າເປັນຄຳກິລິຍາເນາະ ຈະແປວ່າສາມາດ ຫຼືວ່າເປັນໄປໄດ້ນັ້ນເອງເນາະ. ຄຳນາມກໍຈະແປວ່າຄວາມສາມາດ ຫຼືວ່າພະລັງງານເນາະ ໃຊ້ບອກໂອກາດໃນຄວາມເປັນໄປໄດ້ທີ່ຈະເກີດກິລິຍານັ້ນຂຶ້ນ ຫຼືຄວາມເປັນໄປໄດ້ທີ່ຈະກະທຳກິລິຍານັ້ນເນາະ. ແຕ່ຄວາມສາມາດນັ້ນອາດຈະບໍ່ໄດ້ເກີດຈາກການຮຽນຮູ້ເນາະ, ບໍ່ໄດ້ເກີດຈາກການຮຽນຮູ້. ຄວາມໝາຍຄືວ່າຈະໃຊ້ຕ່າງຈາກ 会 ນັ້ນເອງເນາະ, ແຕ່ວ່າບາງເທື່ອຈະສາມາດໃຊ້ທົດແທນກັນໄດ້ເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນກ່ອນເນາະ. 我能吃40个饺子ເນາະ. 我能吃40个饺子 ແປວ່າຫຍັງ? ຂ້ອຍເນາະ 我 ຂ້ອຍ 能 ສາມາດ 吃 ກິນເນາະ 40个ເນາະ 40 ອັນເນາະ. 饺子 ແມ່ນຫຍັງ? ກ້ຽວນັ້ນເອງເນາະ. ຂ້ອຍສາມາດກິນກ້ຽວໄດ້ 40 ອັນເນາະ. ຂ້ອຍສາມາດກິນກ້ຽວໄດ້ 40 ອັນນັ້ນເອງ. ຕົວນັ້ນຖືວ່າເປັນຄວາມສາມາດຂອງຂ້ອຍເນາະ ທີ່ບໍ່ໄດ້ເກີດຈາກການຮຽນຮູ້ ທີ່ບໍ່ໄດ້ເກີດຈາກທັກສະການຮຽນຮູ້. ເອົາປະໂຫຍກຕໍ່ໄປ 他能工作20个小时ເນາະ. 他能工作24个小时ເນາະ. 工作 ເຮັດວຽກເນາະ 能 ສາມາດ 24个ເນາະ 24 小时 ຊົ່ວໂມງເນາະ 24 ຊົ່ວໂມງນັ້ນເອງເນາະ. ຕົວນີ້ກໍຈະແປວ່າລາວສາມາດເນາະ ລາວມີຄວາມສາມາດທີ່ຈະເຮັດວຽກໄດ້ 24 ຊົ່ວໂມງນັ້ນເອງເນາະ. 下一个ເນາະ 你能帮助我吗？你能帮助我吗？你 ເຈົ້າເນາະ 能 ສາມາດ 帮助 ຊ່ວຍເຫຼືອ 我 ຂ້ອຍ 吗 ບໍ່ເນາະ. ເຈົ້າສາມາດຊ່ວຍຂ້ອຍໄດ້ບໍ່ເນາະ. ເຈົ້າສາມາດຊ່ວຍເຫຼືອຂ້ອຍໄດ້ບໍ່ເນາະ ຂ້ອຍເນາະ ຕົວນີ້ ເຈົ້າສາມາດຊ່ວຍເຫຼືອຂ້ອຍໄດ້ບໍ່ເນາະ. 下一个 希望你能理解 希望您能理解ເນາະ. 希望 ຫວັງວ່າ 您 ທ່ານເນາະ ເຈົ້າ 能理解ເນາະ ຫວັງວ່າເນາະ 希望 ຫວັງວ່າເຈົ້າຄົງຈະເຂົ້າໃຈຂ້ອຍເນາະ ນັ້ນເອງເນາະ. ຖ້າແມ່ນຜູ້ໃດສັງເກດເນາະ ຄືກັນເນາະ ໂຄງສ້າງກໍຈະຄ້າຍໆຄືກັນເນາະ. ຕົວນີ້ 能 ກໍຕາມດ້ວຍຄຳກິລິຍາຄືກັນເນາະ. 会 ເມື່ອກີ້ນີ້ກໍຕາມດ້ວຍຄຳກິລິຍາຄືກັນ. ຖ້າຜູ້ໃດສັງເກດເນາະ ຈະມີໂຄງສ້າງຄ້າຍໆຄືກັນ. ເຫັນບໍ່ວ່າ ບາງທີ 会 ກັບ 能 ເນາະ ຈະມີບໍລິບົດທີ່ວ່າ ສາມາດໃຊ້ແທນກັນໄດ້ເລີຍໃນບາງເທື່ອເນາະ ໃນບາງເທື່ອ ແຕ່ກໍຈະມີລາຍລະອຽດທີ່ວ່າແຕກຕ່າງກັນອອກໄປນັ້ນເອງເນາະ. 能 ກັບ 会 ນັ້ນເອງ. 第四个ເນາະ 可以ເນາະ ການໃຊ້ 可以 可以ເນາະ. ໜຶ່ງ ເປັນໄດ້ກິລິຍາ, ສອງ ເປັນໄດ້ຄຳຄຸນນາມເນາະ. ເມື່ອ 可以 ເຮັດໜ້າທີ່ເປັນຄຳກິລິຍາ ກໍຈະແປວ່າ ສາມາດນັ້ນເອງເນາະ ສາມາດ ຫຼືວ່າອະນຸຍາດໃຫ້ເຮັດໄດ້ເນາະ. ຄຳຄຸນນາມກໍຈະເປັນໄດ້ນັ້ນເອງເນາະ. ທີ່ຈິງນະ 可以 ຈະອອກເປັນຄ້າຍໆຄືວ່າເປັນການຂໍອະນຸຍາດເນາະ ທີ່ຈະເຮັດສິ່ງໃດສິ່ງໜຶ່ງເນາະ ແບບໃດເນາະ. ເຮົາມາເບິ່ງນຳກັນເນາະວ່າເປັນແນວໃດເນາະ. ຄືເກົ່າເນາະ ໂຄງສ້າງກໍຈະເປັນ 可以 ຕາມດ້ວຍຄຳກິລິຍາໝົດເລີຍ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 我可以ເນາະ 坐在这儿等他吗？我可以坐在这儿等他吗？ເນາະ 坐 ກິລິຍານັ້ນເອງເນາະ ນັ່ງເນາະ 坐在这儿 ຢູ່ນີ້ເນາະ 等 ລໍຖ້າ 他 ລາວ ບໍ່ 吗 ບໍ່ເນາະ. ຂ້ອຍນັ່ງລໍຖ້າລາວຢູ່ບ່ອນນີ້ໄດ້ບໍ່ເນາະ. ກໍຄືວ່າຂໍອະນຸຍາດເນາະວ່າຂ້ອຍຫັ້ນເນາະ ສາມາດທີ່ຈະນັ່ງລໍຖ້າຢູ່ບ່ອນນີ້ໄດ້ບໍ່ເນາະ, ຂ້ອຍນັ່ງໄດ້ບໍ່ ຫຼືວ່າຂ້ອຍເຮັດນັ້ນຂ້ອຍເຮັດນີ້ໄດ້ບໍ່ ນັ້ນເອງເນາະ. 可以 ຈະອອກໄປຄ້າຍໆຄືເປັນການຂໍອະນຸຍາດເນາະ, ການຂໍອະນຸຍາດເຮັດບາງສິ່ງບາງຢ່າງນັ້ນເອງເນາະ. ເນາະ 会能可以ເນາະ 会能可以ເນາະ 可能 ຍັງມີ 可能 ຕື່ມຂຶ້ນມາອີກເນາະ. ເຮົາມາເບິ່ງວ່າແຕ່ລະຕົວນັ້ນມີຄວາມແຕກຕ່າງກັນແນວໃດເນາະ, ຄວາມແຕກຕ່າງຂອງ 会能可以 ແລະ 可能. ກ່ອນອື່ນເຮົາມາເບິ່ງປະໂຫຍກກ່ອນເນາະ. ເຮົາມາເບິ່ງປະໂຫຍກນຳກັນເນາະ. 我会做 我会做ນະ. ຕົວນີ້ເດ 我能做ເນາະ 我能做 我可以做ເນາະ 我可以做ເນາະ 我可能做ເນາະ 可能做. 做ຕົວນີ້ແປວ່າເຮັດນັ້ນເອງເນາະ ເຮັດເນາະ ເຮັດອີ່ຫຍັງນະ ເຮັດບາງສິ່ງບາງຢ່າງເນາະ ເຮັດນັ້ນເອງ. ເຮົາມາເບິ່ງປະໂຫຍກແລກກັນເນາະ 我会做ເນາະ 我会做ຈະແປວ່າຫຍັງ? ຂ້ອຍສາມາດເຮັດ ຊີ້ບໍເນາະ. ຕົວນີ້ກໍຂ້ອຍສາມາດເຮັດນະເນາະ ຂ້ອຍເຮັດເປັນເນາະ ຫຼືວ່າຂ້ອຍສາມາດເຮັດເນາະ. ຄວາມໝາຍຕົວນີ້ເນາະ 会ຢູ່ນີ້ກໍຈະເຮັດໜ້າທີ່ເປັນຄ້າຍໆຄືວ່າ ຂ້ອຍມີຄວາມຮູ້ເນາະ ຈຶ່ງເຮັດເປັນເນາະ ມີຄວາມຮູ້ເນາະ ເກີດຈາກທັກສະການຮຽນຮູ້ຜ່ານມານັ້ນເອງເນາະ. 会ຕົວນີ້ຈະເປັນທັກສະເນາະ 我会做 ຂ້ອຍເຮັດເປັນເນາະ ຂ້ອຍມີທັກສະທີ່ຈະເຮັດນັ້ນເອງເນາະ. ເຮົາເບິ່ງປະໂຫຍກຕໍ່ໄປ 能ເນາະ 我能做ເນາະ ຂ້ອຍມີຄວາມສາມາດຈຶ່ງເຮັດໄດ້ນັ້ນເອງເນາະ ຂ້ອຍເຮັດໄດ້ ຂ້ອຍເຮັດໄດ້ນະ ຂ້ອຍມີຄວາມສາມາດທີ່ຈະເຮັດນະ ຂ້ອຍມີຄວາມສາມາດທີ່ຈະເຮັດນະ ຕ່າງກັນໄດ໋ເນາະ. ຕົວນີ້ເກີດຈາກທັກສະ ຕົວນີ້ມີທັກສະ ຕົວນີ້ມີຄວາມສາມາດທີ່ຈະເຮັດໄດ້ນະ ມີຄວາມສາມາດຈຶ່ງເຮັດໄດ້ນັ້ນເອງເນາະ. 我可以ເນາະ 可以ແປວ່າໄດ້ນະ ຂ້ອຍເຮັດໄດ້ ຂ້ອຍເຮັດໄດ້. ສ່ວນຕົວນີ້ກໍຈະເປັນຂ້ອຍຍິນຍອມຈຶ່ງຈະເຮັດເນາະ ຂ້ອຍຍິນຍອມເຮັດ ວ່າຊັ້ນຊະເນາະ. ຕົວນີ້ເດ ຂ້ອຍອາດຈະເຮັດໄດ້ນະ 可能 ອາດຈະເນາະ 可能ມີຄວາມໝາຍວ່າອາດຈະເນາະ ອາດຈະນັ້ນເອງເນາະ ຂ້ອຍອາດຈະເຮັດເນາະ 我可能做ເນາະ ຂ້ອຍອາດຈະ ຫຼືວ່າຂ້ອຍຄາດວ່າໜ້າຈະເຮັດເນາະ ໜ້າຈະເຮັດ ໜ້າຈະເຮັດໄດ້ເນາະ ອາດຈະເຮັດໄດ້ ຫຼືວ່າອາດຈະເຮັດບໍ່ໄດ້ເນາະ ຄຳວ່າ 可能ນັ້ນເອງເນາະ. ເຮົາມາສັງເກດເນາະ ແຕ່ລະຕົວນັ້ນມີບໍລິບົດທີ່ວ່າຕ່າງກັນນັ້ນເອງເນາະ. ຂ້ອຍເຮັດເປັນເກີດຈາກທັກສະເນາະ ຂ້ອຍເຮັດໄດ້ ຕົວນີ້ຄືຂ້ອຍເຮັດໄດ້ ຂ້ອຍສາມາດເຮັດໄດ້ເນາະ. ຕົວນີ້ຂ້ອຍເຮັດໄດ້ ຄືວ່າຍິນຍອມທີ່ຈະເຮັດເນາະ ຂ້ອຍອາດຈະເຮັດໄດ້ນັ້ນເອງເນາະ ຂ້ອຍອາດຈະເຮັດໄດ້ເນາະ ຫຼືວ່າສຳເລັດ ຫຼືວ່າບໍ່ສຳເລັດ ກະແລ້ວແຕ່ເນາະ ແຕ່ວ່າຂ້ອຍອາດຈະເຮັດໄດ້ເນາະ ຈະບໍ່ແນ່ນອນນັ້ນເອງເນາະ 可能. 第六ເນາະ 第六ກໍຄື 想 想ເນາະ 想ເນາະ ເປັນຄຳກຳມະນັ້ນເອງເນາະ ມີຄວາມໝາຍວ່າຄິດ ຄິດວ່າຢາກຈະເນາະ. 想ຕົວນີ້ຈະອອກເປັນໃນຄວາມຄິດເນາະ ໃນຄວາມຄິດນັ້ນເອງເນາະ ຄວາມຄິດຢາກຈະເຮັດນັ້ນເຮັດນີ້ ຄິດຢາກຈະອັນນັ້ນອັນນີ້ເນາະ. 想 ໂຄງສ້າງກໍຄືເກົ່າເນາະ 想ຕາມດ້ວຍຄຳກິລິຍານັ້ນເອງເນາະ. ເຮົາມາເບິ່ງເນາະ ປະໂຫຍກນີ້ 我想回家 回ແປວ່າກັບເນາະ 家ແປວ່າບ້ານເນາະ 我想回家ເນາະ ຂ້ອຍຢາກກັບບ້ານ ຂ້ອຍຄິດຢາກກັບບ້ານນັ້ນເອງເນາະ ຂ້ອຍຄິດຢາກກັບບ້ານ 我想回家ນັ້ນເອງເນາະ. ຍັງເປັນຫຍັງໄດ້ອີກເນາະ 想ຍັງເປັນຮູບແບບຂອງການຊ້ຳກິລິຍາໄດ້ອີກເນາະ. ຈະຊ້ຳແນວໃດເນາະ ກໍຄືຕົວນີ້ A ອັນນີ້ E 想 ຈະເປັນແນວໃດ? ຊ້ຳກໍຄື 我想一想ເນາະ 我想一想ເນາະ ຂ້ອຍຂໍຄິດແປັບໜຶ່ງເນາະ ຂ້ອຍຂໍຄິດເບິ່ງກ່ອນນັ້ນເອງເນາະ. ຮູບແບບການຊ້ຳ ກິລິຍາເນາະ ກໍຈະມີຄວາມໝາຍຄືເກົ່າເນາະ ກໍຈະມີຄວາມໝາຍວ່າ ຄິດຄືເກົ່າເນາະ ພຽງແຕ່ຊ້ຳກິລິຍາຊື່ໆເນາະ. 我想一想 ຂ້ອຍຂໍຄິດເບິ່ງກ່ອນເນາະ ຂ້ອຍຄິດເບິ່ງກ່ອນ ຂ້ອຍຄິດເບິ່ງກ່ອນແປັບໜຶ່ງເນາະ. ຕົວນີ້ກໍຈະເປັນການຊ້ຳກິລິຍານັ້ນເອງນະ 想一想ເນາະ. ປະໂຫຍກຕໍ່ໄປ 你在想什么 你在想什么 你 ເຈົ້າ 在想什么 什么 ແປວ່າຫຍັງ ຫຼືວ່າອີ່ຫຍັງເນາະ. 在ຕົວນີ້ຈະແປວ່າກຳລັງເນາະ ກຳລັງເຮັດອີ່ຫຍັງຢູ່ເນາະ. 你在想什么 ເຈົ້າກຳລັງຄິດຫຍັງຢູ່. 你在想什么 ປະໂຫຍກຕໍ່ມາເດ 我不想打针 我不想打针ເນາະ. 想ແປວ່າຄິດ ຫຼືວ່າຢາກຈະ 不想 ບໍ່ຄິດ ຫຼືວ່າບໍ່ຢາກຈະ ບໍ່ຢາກທີ່ຈະເຮັດອີ່ຫຍັງກໍວ່າໄປເນາະ. ຄືປະໂຫຍກນີ້ 我不想打针ເນາະ 打针ກໍຈະແປວ່າສັກຢາເນາະ ສັກຢາ ຫຼືວ່າສີດຢານັ້ນເອງເນາະ. 我不想打针ກໍຄືຂ້ອຍບໍ່ຢາກສັກຢາເນາະ ຂ້ອຍບໍ່ຢາກທີ່ຈະສັກຢານັ້ນເອງເນາະ 想ນັ້ນເອງ. 要ເນາະ ການໃຊ້ 要 要ເນາະ. ໂອ້ 要ຢູ່ນີ້ເປັນໄດ້ຫຼາຍຢ່າງເລີຍ. ໜຶ່ງກໍຄືຄຳກິລິຍາເນາະ ສອງຄຳຄຸນນາມ ສາມຄຳນາມ ສີ່ຄຳຊ່ວຍນັ້ນເອງ. ເຮົາມາເບິ່ງແຕ່ລະບໍລິບົດ ແຕ່ລະຄວາມໝາຍເລີຍເນາະ. ກິລິຍາກໍຈະແປວ່າຂໍຮ້ອງເນາະ ຈະ ຈະຕ້ອງ ຢາກໄດ້ ຫຼືວ່າປາດຖະໜາທີ່ຈະ ອີ່ຫຍັງກໍວ່າໄປເລີຍເນາະ. ຈຳເປັນ ສຳຄັນເນາະ. ຄຳນາມ ໃຈຄວາມສຳຄັນເນາະ ຢາກຈະ ຈະຕ້ອງເອົາ. ເຮົາມາເບິ່ງແຕ່ລະປະໂຫຍກນຳກັນເລີຍເນາະ. 要 ຕາມດ້ວຍຄຳກິລິຍາຄືເກົ່າເນາະ. 不要吸菸ເນາະ 不要吸菸 要 ຕ້ອງການເອົາເນາະ. 不要ກໍຈະແປວ່າບໍ່ຕ້ອງ ຫຼືມີຄວາມໝາຍຄືວ່າຢ່າຫັ້ນແຫຼະເນາະ ບໍ່ຕ້ອງເນາະ ບໍ່ຕ້ອງ ຂໍຮ້ອງຢ່າສູບຢາ ຢ່າສູບຢານັ້ນເອງເນາະ. 不要吸菸 ຢ່າສູບຢາ ຫ້າມສູບຢາເນາະ. 不要 你不要这样做ເນາະ ເຈົ້າບໍ່ຕ້ອງແບບນີ້ແບບນີ້ເນາະ 不要. ອີກປະໂຫຍກໜຶ່ງ ຄຳກິລິຍາ 去ເນາະ ດ້ານຫຼັງຂອງ 要 ຈະເປັນກິລິຍານັ້ນເອງ. ປະໂຫຍກນີ້ແມ່ນຫຍັງ? 他要去书店 他要去书店ເນາະ. 他 ລາວ 要去 ຢາກໄປ 去ເນາະ ລາວຢາກໄປຮ້ານໜັງສືເນາະ ລາວຢາກໄປຮ້ານໜັງສື. 他要去书店ເນາະ. 下一个 ຕົວຕໍ່ໄປເດ 你要 要多少ເນາະ 你要多少 ເຈົ້າ 要 ຢາກ ຕ້ອງການ 多少 ເທົ່າໃດເນາະ ເຈົ້າຕ້ອງການເທົ່າໃດເນາະ ອາດຈະເປັນເງິນ ຫຼືວ່າເປັນວັດຖຸອີ່ຫຍັງກໍແລ້ວແຕ່ເນາະ. ສັງເກດເນາະ 要 ແຕ່ລະບໍລິບົດກໍຈະຕ່າງກັນເນາະ ຈະບໍ່ແປວ່າຕ້ອງການຢ່າງດຽວເນາະ. ເຮົາຕ້ອງມາເບິ່ງວ່າບໍລິບົດໃນໜ້າຕອນນັ້ນເນາະ ເຂົາຈະສະແດງເຖິງອີ່ຫຍັງ ຫຼືວ່າບົດນັ້ນໆເນາະ ຈະໄປໃນທິດທາງໃດນັ້ນເອງເນາະ. ເຫັນບໍ່? 要 ຈະເປັນໄດ້ຫຼາຍຢ່າງເລີຍເນາະ. ຄື 要 ຢູ່ໃນປະໂຫຍກນີ້ເນາະ 他要去ເນາະ ລາວຢາກໄປ ຫຼືວ່າລາວຕ້ອງການໄປ ລາວຈະໄປ 他要去 ລາວຈະໄປ ລາວຢາກໄປນັ້ນເອງເນາະ. ປະໂຫຍກນີ້ເດ 你要多少 ເຈົ້າຕ້ອງການເທົ່າໃດເນາະ ເຈົ້າຕ້ອງການເທົ່າໃດເນາະ. ອີກປະໂຫຍກໜຶ່ງເນາະ 不要吸菸 不要吸菸 ຢ່າ ຫຼືວ່າຫ້າມສູບຢາເນາະ ຢ່າສູບຢາ. ເຫັນບໍ່? ແຕ່ລະບົດ ແຕ່ລະບໍລິບົດເນາະ ກໍຈະໃຊ້ແຕກຕ່າງກັນອອກໄປນັ້ນເອງ ຂຶ້ນກັບວ່າບໍລິບົດນັ້ນໆກຳລັງສະແດງໜ້າທີ່ເປັນອີ່ຫຍັງຢູ່ນັ້ນເອງ ສຳລັບຄຳວ່າ 要.好的 下一个 ເນາະ ຕົວຕໍ່ໄປຈະເປັນຝຶກແຕ່ງປະໂຫຍກເນາະ ຍັງຈື່ບໍ່ວ່າກ່ອນໜ້ານັ້ນເຮົາເຄີຍຮຽນຜ່ານມາກໍຄືຄຳສັບຈຳພວກນີ້ເນາະ. ສະນັ້ນເຮົາລອງມາແຕ່ງປະໂຫຍກນຳກັນລອງເບິ່ງເນາະວ່າ ແຕ່ລະຄົນນັ້ນຍັງຈະຈື່ຄຳສັບຢູ່ຫຼືບໍ່ເນາະ. 在 ເນາະ ກ່ອນອື່ນເຮົາມາທຳຄວາມເຂົ້າໃຈກ່ອນ. 在 ແປວ່າຢູ່ນັ້ນເອງເນາະ ຢູ່ 里面 ດ້ານໃນນະ 以前 ກ່ອນເນາະ. ສະນັ້ນດຽວຈະຂຶ້ນປະໂຫຍກພາສາລາວໃຫ້. ສົມມຸດວ່າ 在 ແປວ່າຢູ່ເນາະ ເຮົາຢາກບອກວ່າຂ້ອຍຢູ່ໂຮງຮຽນ ເຮົາຊິວ່າແນວໃດ? ຂ້ອຍ 我 在 ແມ່ນຫຍັງ? ຢູ່ເນາະ ຕາມດ້ວຍຄຳວ່າໂຮງຮຽນ ກໍຄື 学校 ນັ້ນເອງ. ສະນັ້ນປະໂຫຍກນີ້ກໍຈະເປັນ 我在学校 ເນາະ ຂ້ອຍຢູ່ໂຮງຮຽນເນາະ 我在学校 在什么地方 ອີ່ຫຍັງກໍວ່າໄປເນາະ. 在 ຢູ່ ດ້ານຫຼັງແນ່ນອນຕ້ອງເປັນສະຖານທີ່ ຫຼືວ່າວັດຖຸຢູ່ແລ້ວເນາະ. ປະໂຫຍກຕໍ່ໄປ 里面 ແປວ່າດ້ານໃນເນາະ ໃນ ດ້ານໃນນັ້ນເອງ. ສົມມຸດເຮົາຊິບອກວ່າ ດ້ານໃນຮ້ານຄ້າມີຄົນຫຼາຍເນາະ ດ້ານໃນຮ້ານຄ້າມີຄົນຫຼາຍ ເຮົາຈະວ່າແນວໃດ? ດ້ານໃນຮ້ານຄ້າມີຄົນຫຼາຍເນາະ. ເຮົາມາເບິ່ງປະໂຫຍກນຳກັນ. ຮ້ານຄ້າກໍຄື 商店 ເນາະ 商店 商店 ແມ່ນຮ້ານຄ້າ. 商店里面有很多人 ເນາະ 有很多 ຫຼາຍ 人 ຄົນເນາະ 很多人 ເນາະ. 商店里面有很多人 ເນາະ ດ້ານໃນຂອງຮ້ານຄ້ານະ ມີຄົນຫຼາຍ ດ້ານໃນຮ້ານຄ້າມີຄົນຫຼາຍນັ້ນເອງເນາະ. ຕໍ່ໄປ 以前 ເນາະ 以前 ແປວ່າເມື່ອກ່ອນເນາະ ເມື່ອກ່ອນ. ເຮົາຈະສ້າງປະໂຫຍກແນວໃດ? 以前 ຄືຢູ່ໃນນີ້ ເມື່ອກ່ອນ ຢູ່ນີ້ງາມຫຼາຍເນາະ ເມື່ອກ່ອນ ໃນເມື່ອກ່ອນ ຫຼືວ່າແຕ່ກ່ອນເນາະ ມີຄວາມໝາຍນະ. ປະໂຫຍກນີ້ກໍຄື 这里以前很漂亮 ເນາະ 这里以前很漂亮 ເນາະ 这里 ຢູ່ນີ້ນະ 这里 ນະ 以前 ເມື່ອກ່ອນນະ 以前 ເມື່ອກ່ອນ 很漂亮 ງາມຫຼາຍ. ເມື່ອກ່ອນ ມີຄວາມໝາຍວ່າ ເມື່ອກ່ອນນັ້ນຢູ່ນີ້ງາມຫຼາຍເນາະ ເຊິ່ງຕອນນີ້ອາດຈະມີການປ່ຽນແປງ ຫຼືວ່າຈະມີການບໍ່ຄືເກົ່າ ອີ່ຫຍັງປະມານນີ້ນະ 以前 ເນາະ ໃນເມື່ອກ່ອນ ເມື່ອທຽບກັບປັດຈຸບັນເນາະ ເກີດມີການປ່ຽນແປງຂຶ້ນນັ້ນເອງນະ 以前. ປະໂຫຍກຕໍ່ໄປ 昨天 ນະ ຍັງຈື່ບໍ່ຄຳສັບນະ? 昨天 ກໍຄືມື້ວານນັ້ນເອງນະ. ສົມມຸດເຮົາຊິສ້າງປະໂຫຍກວ່າ ມື້ວານນີ້ນະ ຫຼືວ່າມື້ວານຂ້ອຍໄປໂຮງຮຽນເນາະ. ເຮົາຊິສ້າງປະໂຫຍກແນວໃດໃນພາສາຈີນ? ກໍຄືມື້ນີ້ ມື້ວານນະ 昨天 ມື້ວານນີ້ 昨天 ຂ້ອຍໄປໂຮງຮຽນ ໂຮງຮຽນແມ່ນຫຍັງ? 学校 ນັ້ນເອງເນາະ. 昨天我去 ຂ້ອຍໄປໂຮງຮຽນເນາະ ລືມ 昨天我去学校 ເນາະ ວານນີ້ຂ້ອຍໄປໂຮງຮຽນ ວານນີ້ຂ້ອຍໄປໂຮງຮຽນ. 昨天 我昨天 ຕົວນີ້ສາມາດໃຊ້ໄດ້ເລີຍເນາະ ວ່າຕົວນີ້ອາດຈະຢູ່ທີໜຶ່ງ ຫຼືວ່າຕົວນີ້ຢູ່ທີສອງ ຫຼືວ່າຕົວນີ້ຢູ່ທີສອງ ຫຼືວ່າຕົວນີ້ຢູ່ທີໜຶ່ງ ຕົວນີ້ໃຊ້ໄດ້ໝົດເລີຍເນາະ ຕົວນີ້ສາມາດສະຫຼັບກັນໄດ້ເນາະ ຕົວປະທານ ຫຼືວ່າເວລາ ຫຼືວ່າເວລາ ຫຼືວ່າຕົວປະທານເນາະ. ເຊິ່ງບົດຮຽນກ່ອນໜ້ານີ້ເນາະ ເຮົາໄດ້ອະທິບາຍໄປແລ້ວເນາະວ່າ ເວລາເນາະ ຈະໃຊ້ເປັນແບບໃດນັ້ນເອງເນາະ. 我昨天去学校 ຫຼືວ່າ 昨天我去学校 ເນາະ ມື້ວານນີ້ຂ້ອຍໄປໂຮງຮຽນນັ້ນເອງ. ອີກປະໂຫຍກໜຶ່ງ ປະໂຫຍກຕໍ່ໄປ 有 ເນາະ ແປວ່າມີນັ້ນເອງເນາະ 有 ມີ. ເຮົາມາເບິ່ງປະໂຫຍກພາສາລາວເນາະ ເຈົ້າມີເວລາບໍ່ເນາະ ເຈົ້າມີເວລາບໍ່ ເຊິ່ງປະໂຫຍກນີ້ກໍຈະເປັນປະໂຫຍກຄຳຖາມນັ້ນເອງເນາະ. ເຮົາຊິວ່າແນວໃດໃນພາສາຈີນເນາະ ເຈົ້າມີເວລາບໍ່ ຄື 你有时间吗 ເນາະ 你有时间吗 ເຈົ້າມີເວລາບໍ່ເນາະ 时间 ແປວ່າເວລາເນາະ 吗 ບໍ່ເນາະ 你有时间吗 ເຈົ້າມີເວລາບໍ່. ຕໍ່ໄປກໍຈະແປວ່າ ແປວ່າຫຍັງຕົວນີ້? 会 ນັ້ນເອງ ສາມາດເນາະ 会 ເນາະ ສາມາດເນາະ. ເຮົາມາເບິ່ງປະໂຫຍກຕົວຢ່າງພາສາລາວນຳກັນເນາະ. ຂ້ອຍເວົ້າພາສາຈີນເປັນເນາະ ຫຼືວ່າຂ້ອຍສາມາດເວົ້າພາສາຈີນໄດ້ ຂ້ອຍເວົ້າພາສາຈີນເປັນນັ້ນເອງເນາະ. ປະໂຫຍກໃນພາສາຈີນເຮົາຈະວ່າແນວໃດ? ລອງສ້າງຄຳສັບລອງເບິ່ງ ແລ້ວຊິຈະມາສະເຫຼີຍ ຈະວ່າແນວໃດ? ເລີ່ມຕົ້ນແມ່ນຫຍັງ? ຂ້ອຍເນາະ ຂ້ອຍ ແມ່ນຫຍັງກໍວ່າໄປ. ປຶບ ສະເຫຼີຍເນາະ. 你会说汉语 ເນາະ. ຕົວນີ້ຕ້ອງເປັນ 我 ເນາະ. 你会说汉语 ເນາະ. 你会说汉语 ຕົວນີ້ຕ້ອງເປັນ 我 ເນາະ. ຕໍ່ໄປ 能 ນະ ຫຍັງ ສາມາດ 能 ສາມາດນັ້ນເອງເນາະ. ປະໂຫຍກພາສາລາວເນາະ ມື້ອື່ນຂ້ອຍບໍ່ສາມາດໄປໂຮງຮຽນໄດ້ ມື້ອື່ນຂ້ອຍບໍ່ສາມາດໄປໂຮງຮຽນໄດ້. ເຮົາຈະວ່າແນວໃດໃນພາສາຈີນເນາະ ນະ? ຂ້ອຍບໍ່ສາມາດໄປໂຮງຮຽນໄດ້ນະ ເຮົາຈະວ່າແນວໃດ? ມື້ອື່ນ 明天 ຂ້ອຍ 我 ໄປໂຮງຮຽນ 去学校 ນະ. ເຮົາມາເບິ່ງປະໂຫຍກພາສາຈີນນຳກັນ. 明天我 ຫຼືວ່າ 我明天 ນະ 不能去学校 ນະ. 我明天 ຫຼືວ່າ 明天我 ເນາະ ຕົວນີ້ສາມາດສະຫຼັບກັນໄດ້. 我明天不能去学校 ເນາະ ມື້ອື່ນຂ້ອຍບໍ່ສາມາດໄປໂຮງຮຽນໄດ້ເນາະ. 下一个 ປະໂຫຍກຕໍ່ໄປ 可以 ເນາະ 可以 可以 ແປວ່າຫຍັງ ຍັງຈື່ບໍ່ເນາະ? 可以 ແປວ່າໄດ້ເນາະ ຖືວ່າເປັນການຂໍອະນຸຍາດນັ້ນເອງ. ເຮົາມາເບິ່ງປະໂຫຍກພາສາລາວນຳກັນເນາະ. ຂ້ອຍນັ່ງບ່ອນນີ້ໄດ້ບໍ່ເນາະ? ຂ້ອຍນັ່ງບ່ອນນີ້ໄດ້ບໍ່ ຫຼືວ່າຂ້ອຍສາມາດນັ່ງບ່ອນນີ້ໄດ້ບໍ່? ຖືວ່າເປັນການຂໍອະນຸຍາດເນາະ ຫຼືວ່າໄດ້ຫຼືບໍ່ໄດ້ນັ້ນເອງເນາະ. ປະໂຫຍກພາສາຈີນເຮົາຈະສ້າງແນວໃດ? ເຮົາມາເບິ່ງນຳກັນ. 我可以坐这吗 ເນາະ 我可以坐这吗 ເນາະ ຂ້ອຍນັ່ງບ່ອນນີ້ໄດ້ບໍ່ເນາະ? 我可以坐这吗 下一个 ຕົວນີ້ແມ່ນຫຍັງ? ຕົວ 行 ນັ້ນເອງນະ 行 ນະ ແປວ່າຫຍັງ ຍັງຈື່ບໍ່? 行 ຄິດ ຫຼືວ່າຢາກຈະນັ້ນເອງນະ 行 ນະ. ເຮົາມາເບິ່ງປະໂຫຍກນຳກັນ. ປະໂຫຍກພາສາລາວແປວ່າ ເຈົ້າຢາກກິນຫຍັງນັ້ນເອງ ເຈົ້າຢາກກິນຫຍັງ. ໃນພາສາຈີນເຮົາຈະສ້າງປະໂຫຍກແນວໃດ? ເຈົ້າແມ່ນຫຍັງ? 你 你想 ຕາມໂຕເລີຍເນາະ ຕົວນີ້ ເຈົ້າ 你 ຢາກ 想 ຄິດຈະນະ ກິນແມ່ນຫຍັງ? 吃 ຫຍັງແມ່ນ 什么 你想吃什么 ເຈົ້າຢາກກິນຫຍັງ ຫຼືວ່າເຈົ້າຕ້ອງການກິນຫຍັງ ເຈົ້າຄິດຢາກຈະກິນຫຍັງນັ້ນເອງນະ 你想吃什么 下一个 ຕົວນີ້ແມ່ນຫຍັງ? 要 ນັ້ນເອງເນາະ. ຍັງຈື່ບໍ່? 要 ແປວ່າຕ້ອງການເນາະ 要 ເນາະ. ເຮົາມາເບິ່ງປະໂຫຍກນຳກັນເນາະ 要 ເຈົ້າຕ້ອງການດື່ມເຄື່ອງດື່ມຫຍັງເນາະ? ໃນພາສາຈີນເຮົາຈະສ້າງແນວໃດ? ຄືເກົ່າເນາະ ຕົວປະທານກໍຄືເຈົ້າ 你要 要ຫຍັງ? 你要喝什么饮料 ເນາະ. 饮料 ແປວ່າເຄື່ອງດື່ມເນາະ 饮料 饮料 ນັ້ນເອງເນາະ 饮料 你要喝什么饮料 ເນາະ. ຈັ່ງຊີ້ 你要喝什么饮料 ເນາະ. 喝 ຕົວນີ້ແປວ່າດື່ມ. 你要喝什么饮料 ເຈົ້າຕ້ອງການດື່ມຫຍັງນັ້ນເອງ. 下一个 ຕໍ່ໄປແມ່ນຫຍັງ? ຍັງຈື່ບໍ່? ຕົວນີ້ແມ່ນທິດທາງເນາະ ແມ່ນຫຍັງປ່ຽນ? ອັນນີ້ທິດໃດ? ນະ ປ່ຽນນະ ທິດໃຕ້ ພາກໃຕ້ນັ້ນເອງເນາະ. ຕົວນີ້ເຂົາບອກວ່າຫຍັງ? ບ້ານຂອງຂ້ອຍຢູ່ພາກໃຕ້ນະ ແລ້ວບ້ານຂ້ອຍຢູ່ທິດໃຕ້ ບ້ານຂ້ອຍຢູ່ພາກໃຕ້ນະ. ໃນພາສາຈີນເຮົາຈະວ່າແນວໃດ?我的老家在南边 ນະ 我的老家在南边 ນະ ປະໂຫຍກນີ້ກໍຈະແປວ່າ 我 ຂ້ອຍ 的 ຂອງຂ້ອຍນະ 我的 ຂອງຂ້ອຍ 老家 老家ຢູ່ໃນນີ້ຈະມີຄວາມໝາຍຄ້າຍໆກັບວ່າເປັນ ຄ້າຍໆວ່າເປັນບ້ານເກີດເມືອງນອນ ຫຼືເປັນອີ່ຫຍັງນະ 老家ນະ 我的老家在南边 ນັ້ນເອງນະ ບ້ານຂອງຂ້ອຍຢູ່ພາກໃຕ້ເນາະ 老家 南边ນະ. 下一个 ອັນນີ້ແມ່ນຫຍັງ? ຍັງຈື່ບໍ່? 后面ນັ້ນເອງເນາະ 后面ແປວ່າດ້ານຫຼັງເນາະ 后面ເນາະ. ມາເບິ່ງປະໂຫຍກຕົວຢ່າງນຳກັນ. ໃຜຢູ່ດ້ານຫຼັງເຈົ້າເນາະ ໃຜຢູ່ດ້ານຫຼັງຂອງເຈົ້າ ໃຜຢູ່ດ້ານຫຼັງເຈົ້າ ໃນພາສາຈີນເຮົາຈະສ້າງແນວໃດ? ປະໂຫຍກນີ້ຈະວ່າແນວໃດ? ໃຜນະ 谁 谁 谁 ຫຼືວ່າ 谁ເນາະ ຕົວນີ້ອ່ານໄດ້ທັງສອງເນາະ ບໍ່ຜິດເນາະ 谁 谁在你后面ເນາະ 谁在你后面 ໃຜຢູ່ດ້ານຫຼັງຂອງເຈົ້າເນາະ 谁在你后面 ໃຜຢູ່ດ້ານຫຼັງຂອງເຈົ້ານັ້ນເອງ.